ມາທຸກຄົນເນາະ ຖືວ່າກາບທັກທາຍສະບາຍດີເບິດທຸກຜູ້ທຸກຄົນເນາະ ທີ່ວ່າມາຢູ່ໃນຊ່ອງບຸນທ່ຽງບ່າວລາວເນາະທຸກຄົນເນາະ. ຖືວ່າອີກເຊັ່ນເກົ່າເຊັ່ນເຄີຍທຸກຄົນເນາະ ພາກສຽງລົງຢູທູບຄືເກົ່າ ເພາະວ່າບໍ່ມີເວລາອັດຄລິບເປັນຕອນເປັນຕອນເນາະ. ມື້ນີ້ກໍຊິພາມາເບິ່ງເນາະ ຖືວ່າຊິຫວ່ານກ້າເນາະທຸກຄົນເນາະ ກ້ານາບ້ານເນາະທຸກຄົນເນາະ. ຖືວ່າປີນີ້ກໍເຮັດນາສອງທົ່ງເນາະທຸກຄົນເນາະ ເອົານາໂດນ ແລ້ວກໍນາບ້ານເນາະທຸກຄົນເນາະ. ຖືວ່າເອົາກ້າຢູ່ນາໂດນເນາະ ຢູ່ນາທົ່ງແລ້ວກໍກັບມາໄຖຕະກ້າເນາະ ນາບ້ານ ແລ້ວກໍຖືວ່າຊິຫວ່ານມື້ນີ້ເນາະ. ກໍຖືວ່າຝົນກໍຫາກໍຕົກວານນີ້ເນາະທຸກຄົນເນາະ ກໍຖືວ່າໄດ້ເວລາເອົາກ້າເດ້ທຸກຄົນເນາະ. ຖືວ່າອັນນີ້ກໍຖືວ່າເປັນວິຖີຊີວິດແບບບ້ານໆເນາະທຸກຄົນເນາະ ຮອດຍາມເຮັດໄຮ່ເຮັດນາ ຄົນກໍພາກັນເຮັດໄຮ່ເຮັດນາທຸກຄົນເນາະ ປຸກກ້າດຳນາ. ຖືວ່າຊ່ວງນີ້ກໍຮວມຂຸ້ນຂ້ຽວເຮັດເນາະທຸກຄົນເນາະ ແຕ່ລະຄົນ ແຕ່ລະບ້ານ ແຕ່ລະຄອບຄົວ ຊ່ວງນີ້ເຂດນີ້ເນາະທຸກຄົນເນາະ ຖືວ່າມີແຕ່ການເຮັດໄຮ່ເຮັດນາ ປັກດຳເຂົ້ານາປີເນາະທຸກຄົນເນາະ. ດຽວຊິພາມາເບິ່ງເນາະ ວິທີການໄຖ ແລະ ການຄາດ ແລະ ກະການມອບເນາະທຸກຄົນເນາະ. ຖືວ່າມີສາມສີ່ຂັ້ນຕອນເນາະ ໃນການຕົກກ້າ. ຖືວ່າໄຮ່ນາໂຕນີ້ເຮົາກໍຖືວ່າເຮົາໄຖໄປເລີຍເນາະ ໄຖປີ້ນ ຫຼືວ່າໄຖຫຸດໄປເລີຍເນາະທຸກຄົນເນາະ. ຖືວ່າໄຖຫຸດໄວ້ປະມານ 1 ອາທິດ ຫຼືວ່າ 2 ອາທິດເນາະ. ຖືວ່າແລ້ວກໍຫຼັງຈາກນັ້ນ ລໍຖ້າຝົນຕົກມາ ເຮົາກໍມາທຳການໄຖຫວ່ານເລີຍເນາະ. ເຮັດເຮົາກໍໄຖຂົນທຸກຄົນເນາະ. ໂຕນີ້ກໍຖືວ່າໄຖຄາດ ຫຼືວ່າໄຖ ຖ້າແມ່ນດຳນາ ເຮົາກໍໄຖປີ້ນແລ້ວຈະດຳເລີຍເນາະ. ໂຕນີ້ເຮົາຈະໄຖແບບເພື່ອຈະຫວ່ານກ້າທຸກຄົນເນາະ. ຖືວ່າໄຖວຽນໄປວຽນມາຈົນສຸດແລ້ວທຸກຄົນເນາະ ໃນການໄຖນາ. ກໍແມ່ນເຮົາໃຊ້ລົດໄຖນ້ອຍ ຫຼືວ່າລົດໄຖເດີນຕາມເນາະ. ບໍ່ວ່າແຕ່ລົດໄຖເດີນຕາມເນາະ ມີຄົນນ້ອຍເດີນຕາມຢູ່ທຸກຄົນເນາະ. ຜູ້ຊ່ວຍເນາະ ທັງຜູ້ຊ່ວຍ ທັງຜູ້ສອງ ຍ່າງນຳກົ້ນຢູ່ທຸກຄົນເນາະ. ເວົ້າກໍບໍ່ຟັງເນາະ. ມາເບິ່ງກັນວ່າໄຖຈົນວຽນຈົນຮອບພຸ້ນແຫຼະ. ຫຼັງຈາກໄຖແລ້ວ ເຮົາກໍສອດຄັນເນາະທຸກຄົນເນາະ. ດຽວຫຍັບໄປຈັກອີກຈັກໜ້ອຍເນາະ ກໍຊິເຫັນຕອນເຮົາສອດຄັນເນາະທຸກຄົນເນາະ. ຫຼັງຈາກເຮົາໄຖອ້ອມເບິດແລ້ວກໍສອດຄັນ ສອດຄັນແລ້ວເຮົາກໍຈະຄາດເນາະທຸກຄົນເນາະ. ວິດີໂອຄືເຫັນແດ່ທຸກຄົນເນາະ ມັນກໍຂ້ອນຂ້າງຈະຍາວແດ່ເນາະ ເພາະວ່າເຮົາຖ່າຍແລ້ວກໍບໍ່ວິວເນາະທຸກຄົນເນາະ. ມາເບິ່ງກັນວ່ານ້ຳໃນການໄຖເນາະ ຄືເຫັນນີ້ນ້ຳມັນໜ້ອຍເນາະ ດິນໜຽວເນາະທຸກຄົນເນາະ ດິນໜຽວ ຫຼືວ່າດິນດາກເຂົາເອີ້ນເນາະ. ຖ້ານ້ຳບໍ່ພຽງພໍ ນ້ຳໜ້ອຍກໍ ມັນກໍຈະໜຽວແບບນີ້ເນາະທຸກຄົນເນາະ. ເບິ່ງເອົາ ໄຖບືນໆໄປ ພາຍຫຼັງໄຖໄດ້ປະມານ 13 ນາທີເນາະ ໄຮ່ໜຶ່ງເນາະ ໜ້າຈະປະມານ 20 ນາທີເນາະ ຢ່າງໄວເນາະ. ມັນກໍຂ້ອນຂ້າງໄຖຍາກທຸກຄົນນະ ນ້ຳມັນບໍ່ພໍ. ຖືວ່າໄຖແລ້ວເຮົາກໍເຮັດການສອດຄັນນີ້ ຈະສອດຄັນກໍຖືວ່າໃນການໄຖນານີ້ກໍຖືວ່າຂັ້ນຕອນການສອດຄັນເນາະ ຖືວ່າໜັກກວ່າໝູ່ສຸດເນາະທຸກຄົນເນາະ ເພາະວ່າມັນໄດ້ຄຶງໄດ້ລຽດເນາະ. ຫຼັງຈາກສອດຄັນແລ້ວ ເຮົາກໍມາຄາດທຸກຄົນເນາະ. ໃນການຄາດກໍເບິ່ງເອົາເນາະທຸກຄົນເນາະ ຄາດກ່ຽວໄປວົນມາປະມານສາມຮອບເນາະທຸກຄົນ. ຫຼືວ່າເຮົາຊິຄາດລະອຽດກ່ອນຄາດດຳທຳມະດາເນາະ. ຖ້າເຮົາຄາດດຳທຳມະດາກໍປະມານສອງຮອບ ແລ້ວເຮົາກໍຈະປັກດຳເລີຍເນາະທຸກຄົນເນາະ. ແຕ່ວ່າເຮົາຄາດເພື່ອເຮົາຫວ່ານກ້າເນາະ ກໍຖືວ່າຄາດລະອຽດແດ່ ຈາກສອງຮອບກໍເປັນສາມຮອບເນາະ ເພື່ອດິນມັນເຕັມ ແລະ ເພື່ອເຮົາມາມອບເນາະທຸກຄົນເນາະ. ນີ້ກໍແມ່ນວ່າຂັ້ນຕອນ ແລະ ກະວິທີການໄຖເພື່ອຫວ່ານກ້າເນາະທຸກຄົນເນາະ. ມີຫຼາຍຂັ້ນຫຼາຍຕອນເນາະ ໃນການເຮັດໄຮ່ເຮັດນາ ຖືວ່າຫຍຸ້ງຍາກຫຼາຍປະການທຸກຄົນເນາະ. ນີ້ຖືວ່າຜ່ານໄປຮອບໜຶ່ງ ມັນກໍຈະລະອຽດແບບນີ້ເນາະ. ກ້າວເຂົ້າສູ່ຮອບທີສອງ ຖືວ່າເລີ່ມພຽງແລ້ວທຸກຄົນເອີຍ. ຫຼັງຈາກຄາດລຽບຮ້ອຍເບິດແລ້ວ ມັນຍັງບໍ່ພຽງຄັກເນາະ ຈະມາມອບ ເຂົາເອີ້ນວ່າມອບຕະກ້າ ຫຼືວ່າແກ່ເນາະທຸກຄົນເນາະ. ແກ່ໃຫ້ມັນພຽງເນາະທຸກຄົນເນາະ. ນີ້ ໃສ່ໄມ້ ໃນການມອບຕະກ້າກະຄືກັນເນາະທຸກຄົນ ເຮົາຄາດເນາະ ແກ່ໄປແລ້ວກໍແກ່ມາປະມານຮອບໜຶ່ງ ຫຼືວ່າໃຫ້ມັນລະອຽດ ໃຫ້ມັນພຽງກໍປະມານສອງຮອບເນາະ. ຫຼັງຈາກເຮົາມອບແລ້ວທຸກຄົນເນາະ ບາງມັນກໍຈະພຽງໆໄປເດ້. ປ້າ ນີ້ເບິ່ງທຸກຄົນເອີຍ ລຽບໆແບບນີ້ເດ້ເນາະ. ຖືວ່າຈະພຽງເນາະ ຈາກບ່ອນທີ່ມັນຫຼຸບມັນໂນນ ມັນບໍ່ພຽງ ມັນກໍຈະພຽງເນາະທຸກຄົນເນາະ. ເບິ່ງກັນ ອັນນີ້ປະມານສອງຮອບເນາະທຸກຄົນເນາະ. ຖ້າວ່າພຽງແດ່ເນາະ ຖ້າວ່າບໍ່ພຽງແດ່ກໍຮອບໜຶ່ງເນາະ. ສ່ວນຫຼາຍເຮົາ ຖ້າເຮົາແກ່ ເຮົາຈະແກ່ຮອບດຽວ ຫຼັງຈາກຮຽບຮ້ອຍເບິດແລ້ວກໍລໍຖ້າຈົນດິນມັນແຂງເນາະ. ດິນແຂງ. ທຳອິດ ທຳອິດແລ້ວກໍຈະຫວ່ານບໍ່ໄດ້ເດີທຸກຄົນເດີ ໃນການຫວ່ານກໍໄດ້ ເໝືອນວ່າເຮົາມອບແລ້ວປຶບ ເຮົາຈະຫວ່ານ ມັນຈະຫວ່ານບໍ່ໄດ້ເນາະ ມັນຈະຈົມເນາະ. ຖ້າວ່າເມັດເຂົ້າມັນຈົມແລ້ວ ກໍເຮັດໃນເວລາທີ່ເຮົາມາຫຼົກກາ ມັນກໍຈະຫຼົກຍາກເນາະ. ເຮົາຖ້າຈົນມັນແຫ້ງແລ້ວຈະຫວ່ານເນາະທຸກຄົນເນາະ.